ນະເທືອກເຂົາພູເຂົາຄວາຍ ຕຳນານປ່າອາຖັນສຸດລີ້ລັບແຫ່ງເມືອງລາວ. ມາຄົ້ນຫາຕາມຮອຍຜາດ່າງນາງນອນ, ຕຳນານພະອາຍຸພັນກວ່າປີ ທີ່ທ່ານບໍ່ເຄີຍຮູ້ມາກ່ອນ ກັບລາຍການເຈີດີທີ່ພູເຂົາຄວາຍ ພາກພິເສດ. ສະບາຍດີທຸກຄົນ, ຕອນນີ້ກຽມພ້ອມຂຶ້ນເຮືອເພື່ອຈະໄປພູຜາດ່າງເນາະ, ໄປຂຶ້ນພູຜາດ່າງນາງນອນ ດິນແດນລີ້ລັບ ດິນແດນອາຖັນ. ເຮົາຊິຂຶ້ນໄປພູຜາດ່າງນາງນອນພຸ້ນ, ນີ້ເປັນອາກາດຊີ້ເຫັນບໍ່? ນີ້ນະ ທ່ານຜູ້ຊົມເນາະ. ນີ້ເຮົາກໍມາຮອດຈຸດທີ່ເຮົາຈະພັກໜ້ອຍໜຶ່ງກ່ອນນະ ເພື່ອວ່າລວມຕົວກັນກ່ອນທີ່ຈະຂຶ້ນພູຜາດ່າງ ທ່ານຜູ້ຊົມ. ອັນນັ້ນຄືເປົ້າໝາຍເຮົາເດີ ຢ່າງພູຜາດ່າງດ້ານເທິງຫັ້ນເນາະ ເຫັນບໍ່? ເຈີດີທີ່ພູເຂົາຄວາຍ EP ນີ້ ສຸດແສນພິເສດ, ທາງດອກຫຍ້າສະຕູດິໂອ ແລະ ພິທີກອນ ຈະນຳພາທ່ານຜູ້ຊົມຂຶ້ນໄປນະພູຜາດ່າງນາງນອນ, ເຊິ່ງເປັນພູເຂົາທີ່ສັກສິດ ແລະ ນອນຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ, ມີຄວາມສູງເຖິງ 1,600 ແມັດ, ຕັ້ງຢູ່ທີ່ບ້ານພູເກົ້ານາງ, ເມືອງທຸລະຄົມ ແຂວງວຽງຈັນ. ອີງຕາມການສຶກສາຄົ້ນຄວ້າ ເຮັດໃຫ້ທາງແອດມິນຮູ້ວ່າ ນະເທືອກເຂົາຜາໄດຜາດ່າງນາງນອນ, ສະຖານທີ່ແຫ່ງນີ້ເປັນສະຖານທີ່ເກົ່າແກ່, ສະຖານທີ່ສຳຄັນ ແລະ ເປັນເທືອກເຂົາສຸດສັກສິດ, ລີ້ລັບ, ອາຖັນ ແລະ ມີເທວາໄລ, ວັດທີ່ມີອາຍຸນັບພັນໆປີ ເຊື່ອງຊ້ອນຢູ່ ທີ່ເໝາະໃຫ້ແກ່ທ່ານຜູ້ຊົມ ພ້ອມດ້ວຍທີມງານ ຂຶ້ນໄປຄົ້ນຫາ, ສຶກສາ, ກາບນະມັດສະການ ແລະ ຮັບຊົມບາລະມີຂອງອົງພຸດທະຮູບອາຍຸເກືອບພັນປີ. ສ່ວນປະຫວັດຂອງຜາໄດຜາດ່າງນາງນອນ ຈະມີຄວາມລີ້ລັບຂະໜາດໃດ, ທາງລາຍການເຈີດີທີ່ພູເຂົາຄວາຍ ຈະຂໍແຍກເປັນ EP ໜ້າ. ເຮົາໃຊ້ເວລາໃນການເດີນທາງຈາກບ້ານພູເກົ້ານາງປະມານ 6 ຊົ່ວໂມງ ກໍມາຮອດເທິງພູຜາດ່າງ ເຊິ່ງມີຄວາມສູງເຖິງ 1,600 ແມັດ ຈາກລະດັບໜ້ານ້ຳທະເລ. ແຕ່ກ່ອນຈະຂຶ້ນໄປໃນຍອດເຂົາ ນະສະຖານທີ່ສະຖິດເທວາໄລ ແລະ ວັດເກົ່າແກ່ ກໍບໍ່ເປັນເລື່ອງງ່າຍ ເພາະຕ້ອງໄດ້ນອນຄ້າງຄືນຈົນຮອດມື້ທີສອງ. ທາງທີມງານໄດ້ຕື່ນແຕ່ເດິກ ປະມານ 4 ໂມງເຊົ້າ ເພື່ອກຽມເດີນທາງຂຶ້ນໄປຍອດພູຜາດ່າງ ນະສະຖານທີ່ທີ່ເຊື່ອກັນວ່າມີເທວາໄລເກົ່າແກ່ ແລະ ວັດທີ່ມີອາຍຸນັບພັນປີຕັ້ງຢູ່. ເຊິ່ງການເດີນທາງຄັ້ງນີ້ກໍຖືວ່າຟ້າຝົນເປັນໃຈ, ເຖິງແມ່ນຈະລະດູຝົນ, ແຕ່ວ່າເຮົາໂຊກດີທີ່ບໍ່ມີຝົນຕົກລົງມາ, ເຮັດໃຫ້ທາງທີມງານສາມາດຂຶ້ນໄປໄດ້. ໝາຍຄວາມວ່າຕອນນີ້ເຮົາຢູ່ເຄິ່ງຟ້າທ່ານຜູ້ຊົມເນາະ, ເຮົາຢູ່ເຄິ່ງຟ້ານີ້ ຈຸດສູງສຸດເລີຍ. ວ້າວ ແຕ່ວ່າຂໍເຕືອນເນາະ ໃຜທີ່ຊິມາຕ້ອງແມ່ນແຂງແຮງອີ່ຫຼີ. ທີມງານໃຊ້ຄວາມມຸມານະ, ຄວາມອົດທົນ ແລະ ຄວາມສັດທາ, ສຸດທ້າຍເຮົາກໍມາຮອດນະສະຖານທີ່ທີ່ເຊື່ອກັນວ່າເປັນທີ່ຕັ້ງຂອງສີວະລຶງ, ເທວາໄລ ແລະ ບ່ອນປະດິດສະຖານອົງພຸດທະຮູບອາຍຸນັບພັນໆປີ. ສະບາຍດີທຸກຄົນ, ຕອນນີ້ເຮົາກໍມາຮອດຈຸດ ຮ້ອງວ່າຜາດ່າງນາງນອນ, ຈຸດໄຮໄລ, ຈຸດເດັດ, ຈຸດແລນມາກເລີຍ ຄືນີ້ແຫຼະ ໝ່ອງອົງພຸດທະຮູບອາຍຸ 900 ປີເນາະ, ສ້າງໃນສະໄໝພະເຈົ້າໄຊວະລະມັນທີ 7 ເນາະ. ກໍຊິເຫັນວ່າລັກສະນະຂອງອົງພຸດທະຮູບນີ້ເປັນ ຮ້ອງວ່າປະຕິມາກຳແບບຂອມເນາະ ປະສົມປະສານກັບລ້ານຊ້າງເນາະ ແລ້ວກໍດ້ານນີ້ພ້ອມ ຖືວ່າ ໂອ້ຍ ບຸນມາຮອດຍອດເຖິງລະເນາະ. ແລະ ນີ້ຄືຮູບປັ້ນປະຕິມາກຳອົງພະພຸດທະຮູບອາຍຸນັບພັນໆປີ ທີ່ສ້າງຄວາມໜ້າອັດສະຈັນ, ໜ້າພິດສະຫວົງ ທີ່ຕັ້ງຢູ່ເທິງຍອດເຂົາ ມີຄວາມສູງເຖິງ 1,600 ແມັດ ແລະ ເຊື່ອກັນວ່າອາດຈະສ້າງໃນສະໄໝພະເຈົ້າໄຊວະລະມັນທີ 7 ຫຼື ສະຕະວັດທີ 11 ໃນຍຸກຂອມເຮືອງອຳນາດທີ່ແຜ່ເຂົ້າມາ ສປປ ລາວ. ແຕ່ນີ້ກໍພຽງເປັນການສັນນິຖານຂອງທາງແອດມິນ. ແຕ່ຫາກທ່ານໃດສົນໃຈຢາກຮູ້ເຖິງຕຳນານຄວາມເປັນມາຂອງເທວາໄລ ແລະ ອົງພຸດທະຮູບອາຍຸນັບພັນປີ, ກໍຢ່າລືມຕິດຕາມ EP ທີ 2 ທີ່ທາງແອດມິນຈະພາທຸກທ່ານໄປເຈາະເລິກເຖິງຕຳນານຄວາມເປັນມາສຸດລີ້ລັບຂອງຜາດ່າງນາງນອນ. ຕົວນີ້ກໍມາຮອດເນາະ ມາຮອດອົງພະພຸດທະຮູບຢູ່ທີ່ເທິງຜາດ່າງ ກໍຖືວ່າເປັນບຸນຮອດຍອດເຖິງແຮງທີ່ວ່າໄດ້ມາກາບນະມັດສະການເພິ່ນເນາະ ຖືວ່າບຸນຫຼາຍ ເພາະວ່າຄວາມສູງຫັ້ນ 1600 ແມັດ ຄັນໃຈບໍ່ເອົາອີ່ຫຼີນີ້ກໍຄືຊິບໍ່ຮອດເພິ່ນ. ມື້ນີ້ກໍດີໃຈຫຼາຍ ມື້ນີ້ຊິຂໍພອນຈາກເພິ່ນເນາະ. ຖັດຈາກວັດເກົ່າແກ່ ຫຼື ສະຖານທີ່ເທວາໄລຕັ້ງຢູ່ ກໍຈະມີເພິງຫີນຂະໜາດໃຫຍ່ ຢູ່ພາຍໃນເພິງຫີນຈະມີຖ້ຳທີ່ມີອົງພຸດທະຮູບສະຖິດຢູ່ ແລະ ເຊື່ອກັນວ່າ ນະ ສະຖານທີ່ແຫ່ງນີ້ເປັນບ່ອນພຳນັກຂອງລືສີ ຜູ້ມາບຳເພັນຕະບະ ນະ ເທືອກເຂົາພູຜາດ່າງໃນສະໄໝອະດີດ. ແມ້ກະທັ່ງປັດຈຸບັນ ຊາວບ້ານເອງກໍຍັງເຫັນບັນດາເຫຼົ່າລືສີ ດາບົດ ພະພິກຂຸສົງ ຫຼື ຊີປະຂາວ ກໍຍັງຄົງວົນວຽນມາບຳເພັນຕະບະ ຫຼື ມານັ່ງສະມາທິ ນະ ສະຖານທີ່ພູຜາດ່າງແຫ່ງນີ້ຢູ່ເປັນປະຈຳ. ນອກຈາກວິວທິວທັດທີ່ໂຄດສວຍງາມລະດັບພັນລ້ານ ທີ່ທ່ານຫາເບິ່ງຢູ່ໃສບໍ່ໄດ້ ໃນເຂດອຸທິຍານແຫ່ງຊາດພູເຂົາຄວາຍ, ສະຖານທີ່ຕໍ່ໄປສຸດໄຮໄລຄື ເປັນນາງນອນ ໜ້າເໝືອນຄົນເລີຍທ່ານຜູ້ຊົມ ເຫັນບໍ່? ຢູ່ດ້ານຫຼັງຂ້າພະເຈົ້ານະເນາະ ເດ້ ພູນາງນອນທີ່ມີຮູບລັກສະນະທີ່ແປກປະຫຼາດ ເໝືອນຄົນກຳລັງນອນຢູ່ ມີດັງ ມີປາກ ມີຕາ ທີ່ໜ້າອັດສະຈັນ ນະ ເທືອກເຂົາພູຜາດ່າງ ດິນແດນສຸດລີ້ລັບ ດິນແດນໃນຕຳນານທີ່ມີຢູ່ເກົ່າແກ່ນັບພັນໆປີ ແລະ ນີ້ຄືເຈີດີທີ່ພູເຂົາຄວາຍ EP ທີ 1 ພາກພິເສດ ເຈາະເລິກເຖິງຕຳນານສຸດລີ້ລັບຂອງພູຜາໄດຜາດ່າງນາງນອນ. ພົບກັນ EP 2 ກັບຕຳນານສຸດລີ້ລັບໄວໆນີ້.